ໜ້າສົງສານຄອບຄົວນີ້ພີ່ນ້ອງເອີຍເນາະ, ກະຄືຄອບຄົວເອື້ອຍທ່ານນີ້ເພິ່ນໄປເອົາຜົວຢູ່ບ້ານອື່ນ, ຫຼັງຈາກນັ້ນກະໄດ້ມີລູກມີເຕົ້າກັນເນາະ. ບາດນີ້ຜົວກະໄດ້ຕິດຢາເສບຢາເນາະ, ສິ່ງຂອງມຶນເມົາກະໄດ້ເຮັດໃຫ້ຕີລູກຕີເມຍພີ່ນ້ອງເອີຍ. ເພິ່ນກະອົດບໍ່ໄດ້ທົນບໍ່ໄຫວພີ່ນ້ອງ, ກະເລີຍກັບມາບ້ານ, ກັບມາບ້ານເກີດເມືອງນອນ ນຳພໍ່ນຳແມ່ເນາະ. ຫຼັງຈາກນັ້ນພໍ່ແມ່ ຫຼືວ່າອ້າຍເອື້ອຍນ້ອງກະບໍ່ຮັບເອົາຂຶ້ນເຮືອນນອນນຳວ່າຊັ້ນຊະເນາະ, ກະເລີຍໄລ່ເພິ່ນໜີມານອນຢູ່ຄອກແບ້ຊາວບ້ານເພິ່ນພີ່ນ້ອງເອີຍເນາະ. ຈາກໄດ້ຍິນຂ່າວຄ່າວໆພີ່ນ້ອງເນາະ, ແຕ່ກະໄປຖາມຂໍ້ມູນລາຍລະອຽດນຳພໍ່ບ້ານເພິ່ນ, ເພາະວ່າທາງນາຍບ້ານເພິ່ນໄດ້ໂທໂອ້ລົມນຳທີມງານໃຫ້ມາເບິ່ງມາແຍງເບິ່ງວ່າເປັນຈັ່ງໃດເນາະ. ກະໜ້າສົງສານທາງເອື້ອຍເພິ່ນພີ່ນ້ອງເອີຍ. ໂອ້ໂຕ ໄຫ້ຮ້ອງທ້ອງແຕກເນາະ. ໂອເຄເນາະພີ່ນ້ອງ, ໄປຟັງເລື່ອງລາວລາຍລະອຽດນຳກັນເລີຍເນາະ, ໄປພີ່ນ້ອງ. ອັນນີ້ກະຂ້ອຍໄປຂໍ ຂໍກັບເອື້ອຍ. ເປັນງົວ. ຄັນເວົ້າເລື່ອງທຸກຈົນຂ້ອຍນ້ຳຕາຍ້ອຍ. ເອົາເນາະພີ່ນ້ອງ, ກາບທັກທາຍສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ, ບໍ່ວ່າຊິຢູ່ໃກ້ຫຼືຢູ່ໄກ, ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ, ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ເອົາ ມື້ນີ້ກະທາງທີມງານເນາະພີ່ນ້ອງ ກະມີພາລະກິດອັນຍິ່ງໃຫຍ່ເນາະພີ່ນ້ອງ, ກະຄືວ່າງ່າຍກະມີທາງນາຍບ້ານ ທາງບ້ານປົ່ງ ເຂດໃກ້ບ້ານຄຽງ ຢູ່ແຖວຈຸດສຸມນີ້ແຫຼະພີ່ນ້ອງເນາະ, ກະຫ່າງກິໂລປະມານ 4-5 ກິໂລພີ່ນ້ອງເນາະ, ຈາກຈຸດສຸມມາຢູ່ບ້ານປົ່ງນີ້ເນາະ, ກະມີຄອບຄົວໜຶ່ງພີ່ນ້ອງ ອະນາຖານັ້ນແຫຼະ, ກະມີທາງນາຍບ້ານເພິ່ນກະແນະນຳມາໃຫ້ທາງທີມງານນີ້ມາເບິ່ງມາແຍງວ່າຊັ້ນຊະເນາະ, ກະຄືເຄສໆທົ່ວໄປນັ້ນແຫຼະ ວ່າເຄສນີ້ມັນເປັນຈັ່ງໃດເນາະ. ບ່າວນ້ອຍກະຍັງບໍ່ຮູ້ເທື່ອ, ກະມີແຕ່ຊິໄປເຂົ້າສອບຖາມທາງນາຍບ້ານເພິ່ນວ່າ ເພິ່ນເປັນຄົນແບບໃດເນາະ, ເພິ່ນຊິຢູ່ແບບໃດ, ເພິ່ນເປັນລູກກຳພ້າບໍ່ ຫຼືວ່າເພິ່ນຢູ່ກັບພໍ່ກັບແມ່ ຫຼືແບບໃດ, ກະຊິເຂົ້າໄປຖາມລາຍລະອຽດກັບນາຍບ້ານ. ກະມາຮອດທາງນາຍບ້ານເພິ່ນແລ້ວ. ເອົ້າ ກ່ອນອື່ນຂໍສະບາຍດີເດີທາງນາຍບ້ານເພິ່ນ. ສະບາຍດີເຈົ້າ. ກ່ອນອື່ນກະຂໍຖາມຊື່ລຽງນາມເພິ່ນເນາະ, ຊື່ຈັ່ງໃດເນາະເຈົ້າ? ຂ້ອຍຊື່ບຸນທຳ ສຸລິນທອງ ເປັນປະທານບ້ານ ບ້ານປົ່ງ. ຄືນີ້ແຫຼະເນາະພີ່ນ້ອງ ເພິ່ນກະຮຽກຮ້ອງຕ້ອງການ ໄດ້ໂທຫາທາງທີມງານ ໄດ້ໄປຫາທາງທີມງານນີ້ ເຈົ້າ. ຂໍຄວາມຊ່ວຍເຫຼືອວ່າຊັ້ນຊະເນາະ. ເຈົ້າ ແມ່ນ ໆ. ກະນີ້ແຫຼະ ຊິດຳເນີນເລື່ອງການເລີຍ. ຄືທາງຄອບຄົວເພິ່ນນີ້ຢູ່ບ້ານນີ້ບໍ່ ຫຼືຢູ່ບ້ານອື່ນ ຫຼືວ່າຈັ່ງໃດ? ແຕ່ກີ້ຢູ່ບ້ານອື່ນ ແຕ່ກີ້. ໄປຢູ່ກັບຜົວຫັ້ນ. ໄປຢູ່ກັບຜົວ. ຜົວບ້ານໃດ? ບ້ານກະທອງເຊ. ຢູ່ທາງໃດບ້ານກະທອງເຊ? ພຸ້ນ ເຊໃຫຍ່ພຸ້ນໃດ. ຢູ່ເຊໃຫຍ່ພຸ້ນ. ເມືອງນີ້ເລີຍບໍ່? ເມືອງຊົນ. ເມືອງຊົນນີ້ແຫຼະ. ໄກບໍ່? ປະມານ 10 ປາຍຫຼັກນັ້ນແຫຼະ. ອໍ ແລ້ວເຮັດຈັ່ງໃດບັດນີ້ ຈັ່ງໄດ້ກັບມາບ້ານ? ຍ້ອນຜົວນີ້ເດີ ຜົວ ໂດຍ ເອົາເມຍໃໝ່. ອໍ ໄລ່ໜີເມຍ. ອໍ ເພິ່ນມີລູກຫົກຄົນ ດຽວນີ້ບໍ່ມີທີ່ເພິ່ງພາອາໄສ ຈຳເປັນກັບບ້ານເກົ່າ. ເພິ່ນກໍເລີຍກັບມາພີ້. ເຈົ້າ. ກັບມາແລ້ວເພິ່ນຢູ່ນຳໃຜບາດນີ້ຕອນນີ້? ຢູ່ຜູ້ດຽວ ຂຶ້ນເຮືອນກໍບໍ່ໄດ້ ຮີດຄອງພີນີ້ບ້ານເຮົານີ້ ຂຶ້ນກໍບໍ່ໄດ້ເຮີ້ຍ. ເພິ່ນມີພໍ່ມີແມ່ຢູ່ບໍ່ລະຢູ່ພີ້? ກໍມີພໍ່ ແມ່ຕາຍແລ້ວ ຍັງພໍ່ຜູ້ໜຶ່ງຮະ ແຕ່ຂຶ້ນເຮືອນບໍ່ໄດ້. ໂອ້ ຮີດເພິ່ນນະຂຶ້ນເຮືອນບໍ່ໄດ້ເລີຍ. ເຈົ້າ ແມ່ນ. ແລ້ວບັດນີ້ເພິ່ນໄປຢູ່ໃສບາດນີ້? ເອົ້າ ກໍນອນໃນຄອກແບ້ແລ້ວ. ບໍ່ມີບ່ອນທີ່ເພິ່ງພາອາໄສຫັ້ນນະ. ເພິ່ນນອນໃນຄອກແບ້. ເຈົ້າ. ມີລູກຫົກຄົນ. ເຈົ້າ. ແມ່ຍິງຫຼືຜູ້ຊາຍນະ? ຜູ້ຊາຍຜູ້ໜຶ່ງ. ແມ່ຍິງຫ້າຄົນ. ເຈົ້າ. ປາດໂທ້ ຄົນນ້ອຍກໍມີບໍ່? ມີ. ຍັງອຸບໆນີ້ມີບໍ່? ຍັງ ບໍ່ ອັນນັ້ນເບິດແລ້ວ. ເບິດແລ້ວ ໂຕອຸບຫັ້ນປະມານ ຈັກປີເພິ່ນ ລູກສຸດທ້າຍເພິ່ນ ລູກນ້ອຍເພິ່ນນະ? ສຸດທ້າຍບໍ່? ແມ່ນ. ປະມານ 3 ປີ 4 ປີແຫຼະ. 3 ປີ 4 ປີເນາະ. ໂອ້ ໄຄແນ່ແລ້ວ ໃຫຍ່ແລ້ວ. ກໍດຽວວ່າຍັງອຸບຢູ່ ໂທ້. ບໍ່ ອັນຕະລາຍເດ້. ຕາຍແລ້ວ. ເຂົາໄປເຮັດ ປີກາຍນີ້. ຕາຍຢູ່ພຸ້ນແຫຼະ. ຢູ່ເຮືອນຜົວພຸ້ນແຫຼະ. ເອົ້າ ມີລູກຄົນຕາຍນຳ. ກໍຍ້ອນຫຍັງ? ຍ້ອນທຸກຈົນນັ້ນແຫຼະ ບໍ່ມີທີ່ອັນນັ້ນ ຊິໄປໂຮງໝໍກໍບໍ່ມີເງິນຫັ້ນນະ ຈະເປັນຕາຍ. ຕາຍເລີຍພຸ້ນນະກໍໄດ້. ຕາຍ. ແມ່ນຍິງຫຼືຜູ້ຊາຍຕາຍນະ? ຜູ້ຊາຍຕາຍຫະ. ຍັງແດງໆນີ້ບໍ່? ຍັງນ້ອຍໆນີ້ບໍ່? ເອີ ຍັງ 3 ເດືອນໄດ໋. 3 ເດືອນ. ເຈົ້າ. ອໍ ໂທ້ 3 ເດືອນຕາຍ. 3 ເດືອນຕາຍ. ເຈົ້າ ເຈົ້າ. ຍ້ອນບໍ່ມີເງິນເນາະ. ຍ້ອນບໍ່ມີເງິນໄປໂຮງໝໍຫັ້ນແຫຼະ. ໂອ້ ພີ່ນ້ອງເອີຍ ແນວນີ້ລະເຂດເພິ່ນຢູ່ເຂດຊົນນະບົດວ່າຊັ້ນຊະ ເພິ່ນ ເຈົ້າ ບໍ່ໄດ້ກິນແບບຢາຄຸມເນາະ ແລ້ວກໍບໍ່ໄດ້ສັກຢາ ບໍ່ໄດ້ກິນຢາຄຸມເລີຍ ມັນ ບໍ່ໄດ້ ອໍ ໂຕໃດ ຕາມທຳມະຊາດ ແລ້ວແຕ່ມັນຊິແຕກ ຕາມທຳມະຊາດເລີຍ ວ່າແນວນັ້ນຊະ. ວ່າບໍ່ເປັນຫຍັງ ປະລຳປະລອຍໄປເນາະ. ແມ່ນ ລູກຫຼາຍ ແມ່ນ. ບາດນີ້ມາເຫຼືອຫົກຄົນບາດນີ້ເນາະ. ເຈົ້າ. ຖ້າແມ່ນຍ່າງນີ້ເຈັດຄົນບໍ່ໄດ້ລູກນີ້ເນາະ. ເອີ ແມ່ນ. ໂຕ ບາດນີ້ເພິ່ນຢູ່ນາຄົນອື່ນເນາະ. ເຈົ້າ ແມ່ນໆ. ເພິ່ນອາໄສຢູ່ນຳຄອກແບ້ວ່າຊັ້ນຊະ. ແມ່ນໆ. ກໍມີແຕ່ວ່າໄປເບິ່ງຕົວຈິງກັນເລີຍເນາະ ເຈົ້າ ວ່າມັນຊິເປັນຈັ່ງໃດ ເຈົ້າ ພີ່ນ້ອງເອີຍ. ກໍບໍ່ຊັກຊ້າເສຍເວລາ ພີ່ນ້ອງເອີຍ. ເຈົ້າ ໄປ ພີ່ນ້ອງເອີຍ ໄປກ່ອນເນາະ. ເຈົ້າ ເຈົ້າ. ໄປຫາທາງນາຍບ້ານເພິ່ນພາເຂົ້າໄປເລີຍ ພີ່ນ້ອງເອີຍ ທາງພຸ້ນແຫຼະ ຢູ່ນາພຸ້ນ. ພີ່ນ້ອງ ໃນທີ່ສຸດກໍມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ໂອ້ ທີມງານເຮົາກໍມາພ້ອມກັນ ພີ່ນ້ອງເນາະ. ເປັນໄປໄດ້ກໍຂໍເພິ່ງພາອາໄສທາງຢູທູບນີ້ແຫຼະ. ເອີ ນີ້ບໍ່? ສະບາຍດີ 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 ສະບາຍດີລູກ. ໂອ້ ຢູ່ກັນຈັກຄົນນະນີ້ຫະ? ຢູ່ສາມຄົນ. ສາມຄົນ. ໂດຍ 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 ຢູ່ສາມຄົນ. ຄົນໜຶ່ງເດ້ສະ ຄືວ່າສີ່ຄົນ? ບໍ່ ສີ່ຄົນໄປຫາຂຽດ. ອໍ ໄປຫາຂຽດ. ໄປສີ່ຄົນໄປຫາຂຽດ. ເອີ ໄປຫາຂຽດສອງຄົນ. ອໍ ໄປຫາຂຽດສອງຄົນ ໄປຫາຂຽດສອງຄົນ ແຕ່ວ່າລູກສີ່ຄົນເນາະ. ເອີ. ອໍ ອັນນີ້ຫະ ອະນຸຍາດຊື່ເຈົ້າຈັ່ງໃດ? ຫຶ? ຊື່ລີ. ຊື່ຈັ່ງໃດ? ຊື່ລີ ຊື່ຂ້ອຍ ຊື່ລີ. ເພິ່ນບໍ່ຮູ້ຈັກພາສາລາວປານໃດບໍ່? ບໍ່. ໂອ້ ເພິ່ນບໍ່ຮູ້ຈັກພາສາລາວ. ໂດຍ ຄືໄຫ້? ເອົາ ອົດເອົາ. ໄຫ້ກໍຍ້ອນຫຍັງ? ຍ້ອນຄວາມທຸກຍາກແຫຼະຈັ່ງໄຫ້ເນາະ. ເປັນ ອໍ ເຫັນວ່າທາງຢູທູບເບີນີ້ມາຂໍຄວາມຊ່ວຍເຫຼືອນີ້ແຫຼະ. ມາແລ້ວກໍໄຫ້ເລີຍເນາະ. ເອີ ໄຫ້. ໂອ້ຍ ອົດເອົາ ອົດເອົາ ອົດເອົາ. ເປັນແນວໃດອັນເລື່ອງລາວ ສາເຫດຈັ່ງໄດ້ມາຢູ່ໃນນີ້ເນາະ? ອັນນີ້ ຜົວ. ເອົາລົງມືກ່ອນກໍໄດ້ ເອົາລົງມືກ່ອນ ເອົາມືລົງກ່ອນ. ເອົາມືລົງກ່ອນລູກ. ເອີ ເອົາລົງມືກ່ອນ. ຂ້ອຍກໍຢາກຕາ. ເອົາລົງມືກ່ອນກໍໄດ້ລູກ. ຜົວປະຂ້ອຍ. ຜົວປະ. ເອີ ລາຍນີ້ຜົວມີ ຜົວເມຍໃໝ່ ເລີຍຖິ້ມ. ໂດຍ. ມາຢູ່ນີ້ໄດ້ສະ ມາຢູ່ນີ້ 3 ອາທິດຄືກັນບໍ່? ໂດຍ. ອໍ ເບິ່ງເອົາ ບໍ່ມີຜ້າຫົ່ມ ບໍ່ມີຫັ້ນ ສິ້ນເສື້ອກໍບໍ່ມີ ຈົນທຸກຈົນອີ່ຫຼີຫຼໍ. ອັນນີ້ຫາເປັນຄອກແບ້. ໂດຍ ຄອກແບ້ ນ້ອງຂ້ອຍໄປຂໍນອນ. ອໍ ຂໍນອນຊື່ໆ. ເອີ ນອນ. ດີແຕ່ວ່າຊ່ວງນີ້ເປັນຊ່ວງໜ້າແລ້ງເນາະ ຖ້າວ່າຖືກຊ່ວງໜ້າຝົນນີ້ ຄືຊິລຳບາກຢູ່. ໂດຍ. ແຕ່ວ່າມາຂໍຢູ່ແຖວເຂດທົ່ງນາ. ໂດຍ. ຄອກແບ້ເຂົາເຈົ້າ? ບໍ່ ຄອກແບ້ນ້ອງຂ້ອຍ. ແບ້ນ້ອງ. ແລະອັນຄືບໍ່ຢູ່ໃນບ້ານ ຈະເປັນແນວໃດ? ຢູ່ໃນກາງບ້ານນະບໍ່ໄດ້ບໍ່? ບໍ່. ເປັນຫຍັງ? ດິນມັນບໍ່ມີ. ໂອ້ ບໍ່ມີດິນ. ເພື່ອຂໍປູກດິນລຸງຂ້ອຍ. ເອີ. ຂ້ອຍກໍບໍ່ມີດິນ ນາລະບໍ່ມີ. ສະແດງວ່າຍັງຢູ່ໃນບ້ານນະໄດ້ຢູ່ ຖ້າວ່າມີບ່ອນປຸກກະທ່ອມຢູ່ເນາະ. ຄັນມີຊື້ກໍມີເງິນກໍຊື້ກໍເຈົ້າເອົານັ່ງນະໜ່ວຍໄປ. ອໍ ໂດຍ ໂດຍ. ແຕ່ວ່າເລື່ອງຂຶ້ນໄປຢູ່ເຮືອນມູນເຮືອນມັງບໍ່ໄດ້ເນາະ. ບໍ່. ມັນຜິດປະເພນີບ້ານເພິ່ນເດີພີ່ນ້ອງ. ຄືກັບແມ່ນ້ອງເລນາແຫຼະ ສະໄຕແບບດຽວກັນເນາະ. ໂດຍ. ລູກກະໄປຫາຂຽດສອງຄົນ. ໂດຍ ໄປຫາຂຽດມັນຊິຂາຍ. ບໍ່ມີໝາກເຜັດກິນ ບໍ່ມີເກືອ. ເຂົ້າກິນກໍບໍ່ມີ. ບໍ່ມີ. ແຕ່ວ່າລູກແຕ່ລະຄົນໄດ້ເຂົ້າໂຮງຮ່ຳໂຮງຮຽນແລ້ວບໍ່? ບໍ່ ມັນຢ້ານ ຢ້ານໄປໂຮງຮຽນ ຢ້ານຄົນ ໄປຄົນຫຼາຍ. ສະແດງວ່າຢູ່ແຕ່ໃນປ່າໃນດົງເນາະ. ໂດຍ. ຕອນເຈົ້າໄປຢູ່ນຳຜົວກະເປັນໃດ ຄອບຄົວທາງນັ້ນກະທຸກຍາກບໍ່ ຫຼືວ່າມີ ຢູ່ມີກິນ? ທຸກຍາກຄືກັນແບບນີ້. ຢູ່ນຳຜົວຫັ້ນໃດ? ໂດຍ. ໂອ້ ເອີໆ. ບໍ່ມີ ມັນໄປຫາເງິນກະໄດ້ 10 20 ພັນ ກະໄປຊື້ຢາມ້າກິນ. ອາໂຍ. ໂອ້ ຜົວເຈົ້າສູບຢາ. ເອີ. ໂອ້ ໄດ້ກະ 2-3 ແສນກະກິນຢາມ້າ. ຄືວ່ານາຍບ້ານວ່າເອົາເມຍໃໝ່ບໍ່ ຫຼືແນວໃດ? ເມຍໃໝ່. ເອົາເມຍໃໝ່ແລ້ວ. ເອີ. ຜົວເຈົ້ານະຄືແບບນີ້ບໍ່ ໜ້າຕາເພິ່ນ? ແບບໃດ? ໂດຍ ແບບນີ້ເປະເລີຍ. ໂອ້ ແບບນີ້ຜົວຂ້ອຍໜ້າຕາ ແບບເປະເລີຍ ປາເລັກໜຶ່ງເລີຍ. ແຕ່ວ່າອັນເຈົ້າມານີ້ກໍເພິ່ນທະເລາະວິວາດກັນ ຜົວຕີເນາະ. ຜົວຕີ ຜົວຕີຂ້ອຍ. ຂ້ອຍໄປຢູ່ນຳພໍ່. ເອົາໄມ້ບໍ່ຕີ ຫຼືວ່າເອົາປັດ ຫຼືໃດ? ເອົາມືຕີບໍ່ ຫຼືເອົາໄມ້ຕີເຈົ້າ? ຖືກຫຍັງເຈົ້າ? ຖືກໜ້າ? ຜົວຕີຂ້ອຍ. ຕີຫຍັງ? ແຂນ ຂາ ຫຼືວ່າຫົວເຈົ້າ? ລາວຕີຫຍັງ? ຕີຫຼັງ. ໂອ້ ແຖວນີ້ ແຖວນັ້ນເລີຍ. ຊ້ຳເບິດ. ປາດໂທ້. ຕີຈັກເທື່ອລະ? ສອງສາມເທື່ອ. ສອງສາມເທື່ອ. ກວ່າຊິໜີມານີ້ໄດ້. ຂ້ອຍອົດບໍ່ໄດ້ ຂ້ອຍເມືອ. ອໍ ອົດບໍ່ໄດ້ກໍເລີຍມາເນາະ. ເມືອຢູ່ນຳພໍ່. ບັດນັ້ນພໍ່ກໍບໍ່ໃຫ້ຂຶ້ນ ກໍຂ້ອຍຢູ່ນີ້ນີ້ ຢູ່ຄອແບ້ນີ້. ພໍ່ກໍບໍ່ໃຫ້ຂຶ້ນເຮືອນເນາະ. ຮີດເພິ່ນເປັນຈັ່ງຊັ້ນພີ່ນ້ອງເອີຍເນາະ. ໂອ້ ອີ່ຕົນທັງເດັກນ້ອຍເລີຍພີ່ນ້ອງເນາະ. ນະ ລູກນີ້ລະກະຕີໝົດ. ຕີເບິດເລີຍ? ຕີໝົດ. ປາດໂທ້ ຈົນລູກຂ້ອຍໄຫ້ຈົນ ລູກສາວຂ້ອຍກະໃຫຍ່. ຈັກປີແລ້ວລູກກົກເຈົ້າ? ລູກກົກກະ 13 ປີ. ຕອນນີ້ໄປຫາຂຽດ. ເພິ່ນໄປຫາຂຽດ. ຄົນໃດລູກຫຼ້າ? ໄປກັບນ້ອງ ນ້ອງກະປະມານ 9 ປີ. ໃຫຍ່ໆກວ່າຜູ້ນີ້. ໂດຍ. ຄົນນັ້ນບໍ່ລູກຫຼ້າ? ລູກຫຼ້າອັນນີ້. ອັນນີ້ປະມານ 8 ປີ ອັນນີ້ກະຫຼົ່ນແຂ້ວກະ 7 ປີ. ແຕ່ວ່າທາງເຈົ້ານີ້ຊິຢູ່ນີ້ເລີຍບໍ່ ຫຼືວ່າຊິຍ້າຍໄປທາງໃດບັດນີ້? ບໍ່ ຢູ່ທາງນີ້. ບໍ່ມີບ່ອນຢູ່ແລ້ວ ຊິຢູ່ນີ້ເລີຍ? ບໍ່ມີບ່ອນຢູ່ ຢູ່ຄອແບ້. ແຕ່ວ່າຖ້າຍ້າຍໄປຢູ່ບ້ານເດ້ຊະ ແບບໄປປົກກະທ່ອມຢູ່ ຢູ່ໄດ້ຄືກັນ. ຂໍແຕ່ວ່າມີບ່ອນປຸກບໍ່? ມີ. ຫັ້ນມີເງິນກໍຊື້ ດິນກໍມີ. ບໍ່ໄປຂໍຢູ່ຊົ່ວຄາວບໍ່ໄດ້ບໍ່? ໄດ້. ຂໍຢູ່ໃນກາງບຸງກາງບ້ານນະໄດ້. ເຊິ່ງຊາວບ້ານກໍບໍ່ໄດ້ແມ່ນວ່າຫ້າມເຂົ້າບ້ານເດ້ພີ່ນ້ອງ ກໍຄືໝາຍເຖິງວ່າເຮືອນພໍ່ກັບແມ່ເພິ່ນນັ້ນ ເຂົາເຈົ້າຫ້າມບໍ່ໃຫ້ຂຶ້ນໄປຢູ່ເນາະ. ແມ່ນ. ແຕ່ວ່າຢູ່ເຂດກາງບ້ານນະໄດ້ຢູ່. ໂດຍ. ທຸກອ້າຍເອີຍ ຂ້ອຍບໍ່ມີເງິນ ແປ້ງນົວກໍກິນກໍບໍ່ມີ ເກືອກໍບໍ່ມີ ໝາກພິກກໍບໍ່ມີ. ອັນນີ້ກໍຂ້ອຍໄປຂໍ ຂໍກັບເອື້ອຍ. ແປ້ງນົວ. ຄັນເວົ້າເລື່ອງທຸກຈົນຂ້ອຍນ້ຳຕາຍ້ອຍ. ຂ້ອຍນອນຄືນລະ ມັນຢ້ານ ນອນກັບຄົນນີ້ ກັບລູກ. ເຈົ້າຢ້ານ? ຢ້ານ. ຢ້ານຄົນເນາະ. ຢ້ານຄົນກໍກິນຢາມາ. ມື້ຄືນຂ້ອຍຢ້ານຕາຍ. ລູກບັດ ອັນ ຄົນໃຫຍ່ກໍ 13 ແລ້ວເນາະ ຢ້ານ. ເພິ່ນໃຫຍ່ແລ້ວ 13 14 ປີ. ລູກຂ້ອຍ ມັນໄປນອນຢູ່ເຮືອນເອື້ອຍ ມັນຂີ້ລຽດ ເຮືອນຂ້ອຍມັນນ້ອຍໆ. ເອົ້າ. ຜູ້ທີ່ອາຍຸ 13 ປີບໍ່? ລູກສາວຂ້ອຍມັນຂີ້ລຽດ. ກໍເລີຍໄປນອນ ໄປນອນຍາມເຮືອນເອື້ອຍຂ້ອຍ. ໄປນອນຢູ່ເຮືອນເອື້ອຍ. ມີແຕ່ຄົນນ້ອຍນີ້ນອນນຳເຈົ້າເນາະ? ສາມຄົນກໍນອນກັບຂ້ອຍ. ຕົວແຫຼະເພິ່ນນ້ອຍ ເພິ່ນຍັງນ້ອຍ ນອນໄດ້ນຳແມ່ ເພາະວ່າຍັງຕິດແມ່. ຄົນໃຫຍ່ນະແບບອອກໄດ້. ເພິ່ນກໍເລີຍຂີ້ລຽດ ເພິ່ນເວົ້າເນາະ. ຂີ້ລຽດ ເຮືອນນ້ອຍໆ. ເຮັດເຮືອນນ້ອຍໆບໍ່ໄດ້. ຖ້າໄປນອນສີ່ຄົນກໍຄືວ່າແຫຼະ ນອນຄັບແຄບເນາະ. ແລ້ວທາງເຈົ້ານະ ຊິເອົາຈັ່ງໃດຕໍ່ສະບັດນີ້? ຊິມີວິທີຈັ່ງໃດ? ຊິແບບ ຊິຍ້າຍໜີຈາກນີ້ບໍ່ ຫຼືວ່າຊິຢູ່ນີ້ເລີຍ? ຢູ່ບ້ານ. ໝາຍເຖິງວ່າຊິຍ້າຍເຂົ້າບ້ານ ແລ້ວຊິໄປຢູ່ໃສລະບັດນີ້? ຢູ່ນີ້. ໝາຍເຖິງຊິຍ້າຍຢູ່ບ້ານແລ້ວໄປຫາຂໍເຂົາເຈົ້າຢູ່ບໍ່ ຫຼືວ່າຊິປຸກກະທ່ອມແບບ ຄືເພິ່ນບໍ່ເຂົ້າໃຈພາສາລາວ ບໍ່ເຂົ້າໃຈພາສາລາວ ໂດຍ ບາງຄຳເພິ່ນກໍບໍ່ເຂົ້າໃຈເດ້. ມາຈາກເຈົ້າເວົ້າ. ໂອເຄ ບໍ່ເປັນຫຍັງ. ລູກຜູ້ 13 ປີກໍຍັງບໍ່ທັນເຂົ້າໂຮງຮຽນບໍ່? ບໍ່ ເຂົ້າກະ ປ.1 ປ.2 ຫາກະ ປ.4. ເຂົ້າໃນບ້ານນີ້ບໍ່? ຢູ່ບ້ານ. ເຂົ້າຢູ່ໃນບ້ານ. ຮອດ ປ.4 ເກະ ບໍ່ໃຫ້ເຂົ້າໂຮງຮຽນ ໂຮງຮຽນ. ບໍ່ມີເງິນຮຽນເນາະ. ເອີ ບໍ່ມີເງິນຮຽນ. ເປັນໜັງສືແລ້ວກໍພໍແລ້ວ ອອກຍັງບໍ່ເປັນບໍ່ໜັງສືນະ? ກະໄປວຽງປະມານອາທິດໜຶ່ງກະເມືອ. ອໍ ເຮັດງານບໍ່ໄດ້ ເມືອກະຄອຍຕິດໜີ້ ຮັບເງິນ. ເອີ ຮັບເງິນ 600,000 ບໍ່ມີເງິນຊິເສຍນີ້. ເອີ ໄປຫາຂຽດ. ໂອ້ ໄປຫາຂຽດທີ່ຂາຍເສຍໜີ້. ເອີ ຫາຂຽດໃຊ້ໜີ້. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວ? ຮະ? ເຈົ້າ ບໍ່ ບໍ່ໄດ້ກິນ ບໍ່ມີອາຫານ ອ້າຍ. ເຂົ້າໄດ້ມີ ລະຖ້າລູກຄອຍໄປຫາຂຽດ. ໂອ້ ເຂົ້າກໍເຂົ້າໜຶ່ງ ພໍມີຢູ່ເນາະ ມີແຕ່ຖ້າມາແຕ່ຫາຂຽດ ແລ້ວຊິແກງຂຽດກິນ. ເອີ ໂດຍ ໄປຫາຂຽດກໍຫາໄປເຫັນໝາ ເປາະແຕ່ເຊົ້າບໍ່ໄດ້ກິນເຂົ້າລູກຄອຍ. ໄປແຕ່ເຊົ້າ. ດີແຕ່ວ່າຊ່ວງນີ້ກໍບໍ່ຄ່ອຍໜາວປານໃດເນາະ ຖ້າແມ່ນຍາມໜາວນີ້ຄືຊິໜາວແຮງເນາະ. ໜາວແຮງ ບໍ່ມີຜ້າຫົ່ມ. ເຈົ້າມາແຕ່ບ້ານຜົວນະ ກໍບໍ່ໄດ້ມີຫຍັງເລີຍມາບໍ່? ບໍ່ ບໍ່ມີ ມີແຕ່ເສື້ອຄາກຄີງມານີ້. ໂດຍ ຍ່າງລັດມາບໍ່? ຮະ? ຍ່າງມາບໍ່ເຈົ້າ? ຍ່າງ. ເອີ ຍ່າງປ່າດຳດົງມາ. ເອີ ຄືກັນ. ຂ້ອຍບໍ່ມີຫຍັງ ນາກໍບໍ່ມີ ລົດໄຖກໍບໍ່ມີ ໄກ່ກໍບໍ່ມີ ງົວກໍບໍ່ມີ ຄວາຍກໍບໍ່ມີ ບໍ່ມີຄືກັນ. ພໍ່ແມ່ເດ້ຊະ? ພໍ່ແມ່ຂ້ອຍກໍຄືກັນແບບຂ້ອຍ ຄືກັນເບິດ. ທຸກຄືກັນອ້າຍເອີຍ ບໍ່ມີບ່ອນອາໄສ. ພໍ່ແມ່ກໍບໍ່ມີນາບໍ່? ນາພໍ່ຂ້ອຍກໍມີ ໃຫ້ບໍ່ໃຫ້ແບ່ງກັນ. ມັນຂີ້ລຽດຂ້ອຍ. ໂອ້ ມັນບໍ່ໃຫ້ເອົາ. ພໍ່ເຈົ້າບໍ່ໃຫ້ໄປເຮັດນານຳບໍ່? ເອີ ລາວຂີ້ດຽດເຈົ້າ. ເອີ ຂີ້ລຽດຂ້ອຍ ບໍ່ໃຫ້ແບ່ງກັນ ຫັ້ນຕາກໍມີ. ໂອ້ ສ່ວນຫຼາຍຜູ້ຍິງໄປສູ່ຜົວແລ້ວບໍ່ໄດ້ນາ. ໂອ້ ແນວນັ້ນບໍ່ ບ່າວພອນ? ກັບຜູ້ຊາຍນະໄດ້ບໍ່? ຫຶ? ຜູ້ຊາຍຫາໄດ້ເນາະນາ. ໄດ້. ເອີ ຜູ້ຍິງແບບແມ່ຄຳຕານັ້ນແຫຼະ. ໂອ້ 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 ຄືກັນກັບແມ່ຄຳຕາເນາະ. ປະເທດດຽວກັນ. ຍາກ ຍາກ ຂ້ອຍກໍນຳ ໄປຫາຍາມດຳກໍຄ່ອຍໄປດຳຮັບຈ້າງ. ເອີ ໄປດຳຮັບຈ້າງ. ຮັບຈ້າງເຂົ້າ. ພໍໄດ້ກິນ. ເອີ ພໍໄດ້ກິນ. ກໍແມ່ນຂອງກິນນີ້ມີແຕ່ຫາປູຫາປາເນາະ ຫາກະປູ ຫາຂຽດໄປຊັ້ນຊະ. ເອີ ພໍໄດ້ກິນ. ຫາໜໍ່ໄມ້ເບິດແລ້ວບໍ່ ໜໍ່ໄມ້ຍາມນີ້? ບໍ່ ບໍ່ມີຍາມ ບໍ່ມີຍາມເນາະ. ຍາມເດືອນ 6 ເດືອນ 7 ກໍມີໜໍ່ໄມ້. ເອີ ອຶດອີສັງ. ເພາະວ່າເລື່ອງຊື້ຂອງກິນລະບໍ່ມີເລີຍເນາະ. ບໍ່ໃຫ້ ກ່ຽວກັບຕາລາງອີຫຼາຍ ຕາກຸຍຫຼາຍ ກໍປະເຈືອປະຢານວ່າໃຫ້. ເພິ່ນເວົ້າພາສາລາວບໍ່ໄດ້ເນາະ ແຕ່ຊຸມເຮົາກໍບໍ່ເປັນພາສາເພິ່ນ ບ້ານເພິ່ນຄືກັນອີກ ຍາກໜ້ອຍໜຶ່ງພີ່ນ້ອງເນາະ. ເອົ້າ ຢ່າມັນພີ່ນ້ອງ ຄຳໃດໄດ້ກໍຟັງກັນໄປ ຄຳໃດບໍ່ໄດ້ກໍມື້ໜ້າມື້ໃນກໍໃຫ້ທາງນາຍບ້ານເພິ່ນແປໃຫ້ຟັງ. ຄັນເຈົ້າຖາມກໍຄ່ອຍເວົ້າ ຄັນເຈົ້າບໍ່ຖາມກໍຄ່ອຍບໍ່ໄດ້ເວົ້າ. ເວົ້າບໍ່ເປັນ ເວົ້າບໍ່ເປັນ. ພໍ່ແມ່ຮູ້ແລ້ວບໍ່ ຊະວ່າມາຢູ່ນີ້? ຫຶ? ແມ່ຂ້ອຍບໍ່ມີ ຕາຍ. ອໍ ແມ່ເສຍແລ້ວ ເຫຼືອແຕ່ພໍ່. ເອີ ເອີ ພໍ່ຢູ່ກັບໃຜຊະ? ຢູ່ກັບນ້ອງເຂົາ. ເພິ່ນບໍ່ໃຫ້ຢູ່ກໍເລີຍປົບມາຢູ່ຄອກແບ້ເນາະ. ຄອກແບ້ນີ້ເປັນຄອກແບ້ພີ່ນ້ອງ ນ້ອງເຈົ້າ? ນ້ອງຂ້ອຍ. ໄດ້ເມຍແລ້ວນ້ອງຂ້ອຍ. ໃສນ້ອງເຈົ້າ ນາເຈົ້າຢູ່ໃສ ນານ້ອງເຈົ້າ? ນານີ້. ອັນນີ້ບໍ່ນານ້ອງເຈົ້າ? ໂອ້ ມາຢູ່ນຳ ຢູ່ນານ້ອງເຈົ້າເນາະ. ນ້ອງເປັນຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂອ້ ມາອາໄສຢູ່ນຳເພິ່ນ. ໂອ້ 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 ໂອ້. ນ້ອງຂ້ອຍລະຂີ້ລຽດໃຫ້ຂ້ອຍ ມັນຢາກຂຶ້ນຍາມພໍແລ້ວ ນ້ອງຂ້ອຍບໍ່ໃຫ້ຂຶ້ນ. ນ້ອງກໍບໍ່ໃຫ້ຂຶ້ນ? ບໍ່ໃຫ້ຂຶ້ນ. ບໍ່ໃຫ້ຂຶ້ນຢຽບເລີຍເຮືອນເນາະ. ຢຽບກໍຂ້ອຍນອນຢູ່ນີ້ກໍຈົນຄືນ ຂ້ອຍຈົນຄິດບໍ່ມີເຮືອນຢູ່ ຈົນຂ້ອຍນ້ຳຕາຍ້ອຍ. ນອນແລ້ວ ນ້ອງຂ້ອຍເວົ້າ ຄັນຢູ່ນຳພໍ່ນີ້ ຂ້ອຍຊິໜີ ມັນຢູ່ບໍ່ໄດ້ນຳພໍ່ ຄັນເຈົ້າຊິຂຶ້ນນຳພໍ່. ຂ້ອຍກໍຢູ່ຜູ້ດຽວນີ້ ຢູ່ກັບລູກ. ນ້ອງຂ້ອຍບໍ່ໃຫ້ຂຶ້ນ ຂີ້ລຽດຂ້ອຍຈົນເງິນນີ້ ຈົນຂ້ອຍໄປຫາຂະຫຍັດ ນ້ອງຂ້ອຍມັນຂໍ ຂໍກິນໄປຊື້ເຫຼົ້າ. ໂອ້. ຂໍນຳຂ້ອຍ ຂ້ອຍບໍ່ມີເງິນນີ້ຊື້ແປ້ງນົວ ຊິຊື້ຕ້ຽວ ຊື້ເຂົ້າກິນ. ໄດ້ກັນ 50 ບາງທີກໍ 20 ໜຶ່ງ 20 ພັນ. ຂໍນຳກໍ ອັນນ້ອງຂ້ອຍຂໍເງິນກໍ ເອື້ອຍເອີຍ ຂໍເງິນຂ້ອຍໄປຊື້ເຫຼົ້າກິນ ຂ້ອຍບໍ່ມີເງິນ ໄປຫາຂຽດ ຫາປາຢາ ຫາທຸກແນວ. ຂະໜາດມີລູກບັກຫຼາຍເນາະ ຍັງມາຂໍເງິນເນາະ. ລູກໜຶ່ງຄົນ ໜຶ່ງ ລູກນ້ອງຂ້ອຍກໍຜູ້ດຽວ. ໃຊ່ ນ້ອງເຈົ້າໄປໃສ? ຢູ່ບ້ານ. ມີແຕ່ກິນເຫຼົ້າ ນ້ອງຂ້ອຍຈົນຄູ່ມື້ຄູ່ມື້ນີ້ກິນນຳເຫຼົ້າ. ຕີກັບເມຍຈົນບໍ່ຂາດມື້ເລີຍ. ໂອ້. ຂ້ອຍກໍຂຶ້ນບໍ່ໄດ້ ກໍຂ້ອຍຢູ່ຜູ້ດຽວ. ໂອ້ ໂຕ ພີ່ນ້ອງ ບໍ່ວ່າຊິເປັນນ້ອງເປັນພໍ່ເນາະ ມີແຕ່ບໍ່ໃຫ້ຂຶ້ນ ແບບວ່າຢູ່ເຮືອນຂຶ້ນບໍ່ໄດ້. ຂຶ້ນບໍ່ໄດ້ອ້າຍເອີຍ ຂ້ອຍຢູ່ຜູ້ດຽວ ມັນພໍລ້ຽງລູກທີ່ໜ້ອຍທັບໃຫຍ່ ທໍລະມານນັ້ນ ບໍ່ມີເຮືອນຊິຢູ່ກໍຢູ່ນີ້. ແຕ່ວ່າເຈົ້າກັບຜົວເຈົ້ານີ້ກໍຄືເລີກກັນອີ່ຫຼີເນາະ? ໂດຍ. ເລີກກັນແລ້ວ ເລີກລາກັນແທ້ໆເນາະ? ໂດຍ. ເພິ່ນຮູ້ບໍ່ ເຈົ້າມາຢູ່ນີ້ ບໍ່ຮູ້ດອກເນາະ? ຜົວຂ້ອຍມັນຢາກໄດ້ຂ້ອຍ ລະຂ້ອຍບໍ່ເອົາ. ອໍ ຢາກໄດ້ຄືນ ແຕ່ບໍ່ເອົາແລ້ວ. ຢາກໄດ້ ລະຂ້ອຍບໍ່ເອົາ. ອໍ. ສົມມຸດວ່າລາວມານຳເຈົ້າເດ້ຊະ? ສົມມຸດວ່າລາວມາຫາເຈົ້ານີ້? ບໍ່. ມາຫາກໍບໍ່ເອົາ? ບໍ່ເອົາ ຫ້າມເດັດຂາດ ຂ້ອຍບໍ່ເອົາ. ປະແລ້ວເນາະ? ປະແລ້ວ. ແຕ່ວ່າລາວຮູ້ແລ້ວວ່າເຈົ້າມາຢູ່ນີ້ ບໍ່ຮູ້ດອກເນາະ? ເຈົ້າມາຢູ່ນີ້ລາວຮູ້ແລ້ວບໍ່? ຮູ້. ອໍ ວ່າເຈົ້າມາຢູ່ໃນຄອກແບ້ນີ້ໄດ໋ ຜົວເຈົ້າໄດ໋. ມັນຮູ້ ມັນກໍຖາມເບິ່ງຄົນໄປຢູ່ບ້ານເຈົ້າ. ມັນເວົ້າໄປ ເມຍຂ້ອຍຢູ່ບ້ານໃດ ຢູ່ກັບຕັງຄອກແບ້ ມັນຢາກໄປຢາກໄດ້ຂ້ອຍຈົນວິລະວິລະ ຂ້ອຍມັນບໍ່ເອົາ. ຕິດຕໍ່ກັບຂ້ອຍບໍ່ເອົາ. ເຈົ້າຕັດສິນໃຈແລ້ວເນາະ? ຕັດສິນໃຈຈົນທະພອງຂ້ອຍຕາຍ. ມັນມາເອົາຜົວໄດ໋ ຜົວໃໝ່ລະຂ້ອຍບໍ່ເອົາ ຜົວເກົ່າລະຂ້ອຍບໍ່ເອົາ. ຈະຢູ່ກັບລູກເນາະ? ຢູ່ກັບລູກ. ດີແຫຼະ ຄິດ ດີ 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 ໄປຫາຂຽດ ວີພອນ. ຊື່ລູກແລ້ວ ແບບອັນນັ້ນໄລ່ໂຄກກັນເລີຍເນາະ. ເອົາໃໝ່ດູ ເອົາໃໝ່ດູ ຈຳບໍ່ໄດ້ນີ້ ຊື່ໃດເກາະ? ອັນນີ້ ອັນນີ້ກໍຊື່ພອນ. ພອນ. ລະຄອນຄຳ. ຄອນຄຳ. ຕໍ່ໄປ ຕໍ່ໄປກໍລະຄອນຄຳ ວີພອນ. ວີພອນ. ວີພອນກໍເອື້ອຍ ລູກສາວຂ້ອຍກໍສຸກສະດີ. ອໍ ໂອເຄ ເນາະ ກໍຄືທາງຊຸມເຮົາມາກໍນາຍບ້ານເພິ່ນໂທຫາ. ແມ່ນ. ໂດຍ. ໂທຫາວ່າຢາກໃຫ້ທາງຢູທູບເບີເຂົ້າໄປເບິ່ງແດ່ ຄອບຄົວທາງເຈົ້ານະ. ໂດຍ. ຖືກຜົວໄລ່ໜີ ແລ້ວມານອນຢູ່ຄອກແບ້. ເພິ່ນໂທຫາກໍ ໂອ້ ຫຼາຍມື້ຫຼາຍວັນແລ້ວລະ. ກໍເລີຍໄດ້ໂອກາດໄດ້ເຂົ້າມາເນາະ. ກໍມາເບິ່ງ ແລ້ວກໍຕາມທີ່ເຫັນນີ້ແຫຼະ ກໍນອນໃນຄອກແບ້ ແລ້ວກໍເຈົ້າກໍໄດ້ເລົ່າເລື່ອງລາວຕ່າງໆໃຫ້ຟັງເນາະ. ຈັ່ງໃດກໍສູ້ໆເດີ. ສູ້ໆ ເປັນກຳລັງໃຈໃຫ້ ເນາະ. ໂດຍ. ບ່າວນ້ອຍມີຫຍັງຊິຖາມເພິ່ນຕໍ່? ກະມື້ນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ກະມາເຫັນເຂດເພິ່ນກະ ໂອ້ໂທ້ ພີ່ນ້ອງ ຄືວ່າໜັກໜາສາຫັດພໍສົມຄວນນະ ບ່າວພອນເນາະ. ແມ່ນລະ. ມື້ນີ້ກະທາງບ່າວນ້ອຍກະມີພາລະກິດ ພີ່ນ້ອງ ກະຊິກັບເມືອບ້ານ ແລ້ວກະຊິ ພຸ້ນແຫຼະ ມື້ໜ້າມື້ໃນກະຊິມາຢ້ຽມມາຢາມເພິ່ນໃໝ່ເນາະ. ກະເປັນກຳລັງໃຈໃຫ້ເພິ່ນຫັ້ນແຫຼະ ສູ້ໆເນາະ. ໂດຍ ເພາະວ່າຊິຜ່ານລຳບາກມາທາງໃດກະ ບາງຄົນກະບໍ່ມີຮອດບ່ອນທີ່ຢູ່ອາໄສເນາະ ພີ່ນ້ອງເອີຍ. ກະຖືວ່າເພິ່ນໄດ້ຢູ່ບ່ອນນີ້ ກະຖືວ່າແກ້ໄຂໄປເສຍກ່ອນໃນຊີວິດເພິ່ນ. ກະຂໍໃຫ້ເພິ່ນ ທາງຄອບຄົວເພິ່ນສູ້ໆຕໍ່ໄປເນາະ. ເອົ້າ ທ້າຍນີ້ກະບໍ່ມີຫຍັງຫຼາຍ ພີ່ນ້ອງ ກະຊິມອບເງິນໃຫ້ເພິ່ນເລັກລະໜ້ອຍ ພໍໄດ້ຊື້ປາແດກແປ້ງນົວ ຊື້ເຂົ້າຊື້ນ້ຳເດີ. ໂດຍ. ສະບາຍດີ. ຂອບໃຈ. ຂອບຄຸນ. ຂອບຄຸນ. ຂອບໃຈກໍໄດ້. ຂອບໃຈ. ຂອບຄຸນ. ຂອບໃຈ. ກໍຕ້ອງສອນກັນ. ຂອບຄຸນ. ເວົ້າເນາະ. ແມ່ນໆ ຕ້ອງໄດ້ສອນ ເພາະວ່າເພິ່ນບໍ່ເຄີຍເວົ້າຈັກເທື່ອເນາະ ບ່າວພອນເນາະ. ໂດຍ. ພາສາລາວເພິ່ນກໍບໍ່ເປັນອີກ ພີ່ນ້ອງເອີຍ. ຂໍໂທດຂໍອະໄພ. ບໍ່ເປັນຫຍັງ ຖືວ່າສື່ສານກັນເຂົ້າໃຈສ່ຳນີ້ກໍຖືວ່າໂອເຄແລ້ວເນາະ ບ່າວພອນເນາະ. ໂດຍ. ເອົາ ເມືອກໍເດີ ກັບກໍເດີ. ໂດຍ. ສະບາຍດີ ສະບາຍດີ. ສະບາຍດີ. ໂດຍໆ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ ພີ່ນ້ອງ. ຍົກມືຂຶ້ນແດ່ລະ. ສະບາຍດີ. ໄປ ພີ່ນ້ອງເນາະ ກະ ເອົາ ບໍ່ເປັນຫຍັງ ພີ່ນ້ອງເອີຍ. ກະຖືວ່າເພິ່ນບໍ່ເປັນພາສາຫັ້ນແຫຼະ ວ່າຊັ້ນຊະ ກະຖືວ່າສ່ຳນີ້ກະໂອເຄແລ້ວ ພີ່ນ້ອງເນາະ. ກະເບິ່ງໂຄງສ້າງເພິ່ນຫັ້ນແຫຼະ ພີ່ນ້ອງເນາະ ໂຄງສ້າງເພິ່ນເປັນຈັ່ງໃດ ກະຖືວ່າໜັກໜາສາຫ່ວງພໍສົມຄວນ. ເພິ່ນມາອາໄສຢູ່ນຳນ້ອງ ແຕ່ກະນ້ອງກະ ໂອ້ຍ ຄືທີ່ເພິ່ນເລົ່າມາແຫຼະ ພີ່ນ້ອງເອີຍ ກິນເຫຼົ້າ ຕົບຕີເມຍຄູ່ມື້. ໂອ້ໂທ້ ພີ່ນ້ອງເອີຍເນາະ. ພີ່ນ້ອງ ກໍພົບເຈີກັນ EP ຕໍ່ໄປ ພີ່ນ້ອງ ວ່າຊິເປັນຈັ່ງໃດເນາະ ທາງຄອບຄົວເພິ່ນກໍໄດ້. ໂອເຄ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.